ໂຫ ທ່ານຜູ້ຊົມ ທອງຄຳຕອນເຊົ້ານີ້ທະລຸໄປ 4,120 ໂດລາທີ່ຮຽບຮ້ອຍເນາະ ຕອນເຊົ້າ 6 ໂມງ 34 ນາທີ ບວກໄປ 40 ໂດລາເນາະ ເຂົ້າລັອດນ້ອຍໆຊະເນາະ. ເຂົ້າມາລຸ້ນຕະຫຼາດທອງຄຳກັນ ວັນທີ 14 ຕຸລາຄົມ ປີ 2025 ເນາະ. ຕອນເຊົ້ານີ້ຈັດໄປສີ່ຫ້າອອເດີ ປິດໄປແລ້ວເນາະ. ວ່ານີ້ມັນມາ all time high ເນາະ all time high ຄືຢູ່ທີ່ 4,017 ໂດລາ. ດຽວນີ້ມັນຈະມາແຕະ all time high ອີກຄັ້ງໜຶ່ງເນາະ ຈະຜ່ານຈຸດ 4,000 ໂດລາ. ນີ້ຈັດໄປສາມ ສີ່ ຫ້າອອເດີເນາະ ເຂົ້າໄປຫ້າອອເດີ ຂຽວສອງໄມ້ ສາມໄມ້ເນາະ. ອັນນີ້ຍັງແດງຢູ່ເນາະ ຂຽວຢູ່ເນາະ. ນີ້ຈັດໄປ ເມື່ອກີ້ປິດກຳໄລໄປແລ້ວປະມານ 20 ປາຍຫຼຽນເນາະ. ວັນທີ 14 ເນາະ 14 ຕຸລາຄົມນີ້ ປິດໄປແລ້ວ 36 ໂດລາແລ້ວເນາະ. ເອົາເຂົ້າສັ້ນເນາະ ເຂົ້າແລ້ວກໍປິດ ເຂົ້າແລ້ວກໍປິດ ກຳໄລໜ້ອຍໜຶ່ງກໍປິດອອເດີ. ລຸຍກັນ ວັນທີ 14 all time high ອີກຄັ້ງເນາະ ໄປ 50 ລ້ານ. ມື້ນີ້ ຖ້າມັນ all time high ມື້ນີ້ໜ້າຈະຮອດ 45 ລ້ານ ຫາ 46 ລ້ານເນາະ. ເງິນບາດກໍປະມານ 3,500 3,300 ຫາ 3,500. ດຽວນີ້ບວກໄປ ເມື່ອກີ້ 30 ເປັນ 50 ແລ້ວເນາະ ບວກໄປ 50 ໃສ່ທຶນໜ້ອຍໆເນາະ ໃສ່ທຶນປະມານ 80 ໂດລາ. ຕອນເຊົ້ານີ້ເຂົ້າມາຕະຫຼາດມາ 80 ໂດລາ ໂອນເຂົ້າ ນີ້ບວກໄປ 123 ໂດລາ ບວກເລື້ອຍໆ ຂຶ້ນໄປ ຂຶ້ນໄປຍາວໆ. ແລ້ວກໍເຂົ້າເນາະ ເຂົ້າລັອດໜ້ອຍຊະເນາະ ເຂົ້າ 1.99 ແລ້ວກໍ 0.2 ລັອດນີ້ ລັອດໜ້ອຍຊື່ໆ ເຮັດລົດຄວາມສ່ຽງນະ 0.99 ອັນນີ້ 1.99 1.99. ໂອ້ ໄປແລ້ວ ບວກ 2 ຫຼຽນແລ້ວ. ໂອ້ ຊິ all time high ອີກຄັ້ງໜຶ່ງເນາະ. ແນະນຳເນາະ ຊ່ວງນີ້ຕະຫຼາດເທຣນຂາຂຶ້ນ ກໍຄືຊື້ຕາມເທຣນ ໂອກາດກຳໄລເກືອບວ່າ 99 ເປີເຊັນເລີຍເນາະ. ຫຍໍ້ແລ້ວກໍຊື້ຂຶ້ນ ຫຍໍ້ແລ້ວກໍຊື້ ມັນຫຍໍ້ລົງມາແລ້ວກໍຊື້ຕາມເທຣນແບບນີ້ເນາະ. ມັນຫຍໍ້ແລ້ວກໍຊື້ ຫຍໍ້ແລ້ວກໍຊື້ ເພາະວ່າເທຣນຂາຂຶ້ນ ເຮົາບໍ່ເຊວ ບໍ່ຂາຍເນາະ. ແລ້ວກໍຕັ້ງ TP ຕັ້ງ SL ນີ້ໃຫ້ຊັດເຈນເນາະ. SL ຄືຈຸດຂາດທຶນ ມັນຮອດນີ້ຕັດທຶນເຮົາເລີຍ ຖ້າມັນຂຶ້ນ ຂຶ້ນໄປເລື້ອຍໆເນາະ ກຳໄລເລື້ອຍໆເນາະ. ຮອດຕັ້ງ SL ມີແຕ່ 5 ຫຼຽນເນາະ. ອັນນີ້ກໍຕັ້ງ SL ອັນນີ້ກັນໜ້າທຶນໄວ້ເລີຍ ມັນຂຶ້ນໄປຫຼາຍກໍກັນໜ້າທຶນໄວ້ ຖ້າມັນລົງມາກໍມີແຕ່ບໍ່ໄດ້ຂາດທຶນ. ອັນນີ້ຄືການວາງແຜນເນາະ ການຊື້ຂາຍທອງຄຳ ມັນຊັດເຈນ. ອ້າວ ລົງມາແລ້ວ ລຸຍກັນ ລຸຍກັນ ລຸ້ນ ມັນຈະໄປຕຳ SL ບໍ່? ຂຶ້ນໄປກ່ອນ ມັນໄປເຕະແນວຕ້ານເນາະ ໄປເຕະ high ເດີມເນາະ ມັນເຕະ high ເດີມ ມັນຈຸດ all time high ແລ້ວກໍມັນກໍຫຍໍ້ລົງມາ. ຂຶ້ນໄປໄດ້ບໍ່? 13 14. ໂຫ ທ່ານຜູ້ຊົມ ທອງຄຳຕອນເຊົ້ານີ້ທະລຸໄປ 4,120 ໂດລາທີ່ຮຽບຮ້ອຍເນາະ ຕອນເຊົ້າ 6 ໂມງ 34 ນາທີ ບວກໄປ 40 ໂດລາເນາະ. ເຂົ້າລັອດນ້ອຍໆຊະເນາະ ເຂົ້າ 0.09 ບວກໄປ 15 16 ໂດລາ ທັງໝົດເປັນບວກໄປຮອດ 50 ໂດລາແລ້ວເນາະ. ໃສ່ທຶນແຕ່ 80 ໂດລາ ບວກໄປນີ້ 286 ເກືອບວ່າກຳໄລ 100 ເປີເຊັນແລ້ວເນາະ. ໂອ້ 50 ແລ້ວ ທອງຄຳ go to the moon ອີກແລ້ວ. 50 ລ້ານ ມື້ນີ້ແນ່ນອນ ເຫັນແນ່ນອນເນາະ 50 ລ້ານເງິນກີບເນາະ. ເງິນບາດກໍປະມານ 60,000 63,000 ຫາ 65,000 14,000 15,000 ນີ້ເນາະ. ມື້ນີ້ເປົ້າໝາຍຄືປະມານ 40,172 ໂດລາເນາະ ເປົ້າໝາຍນະ ທີ່ມັນຈະຂຶ້ນໄປ. ມັນເກືອບວ່າມື້ວານນີ້ມັນຂຶ້ນມາເກືອບຮອດ 100 ໂດລາເນາະ 100 ປາຍໂດລາ. ໂອ້ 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 my god all time high ທອງຄຳ XAU ທອງຄຳຕະຫຼາດໂລກເປີດມາເຊົ້ານີ້ບວກໄປເກືອບຮອດ 100 ໂດລາແລ້ວດຽວນີ້ເນາະ. ປິດໄປເມື່ອກີ້ 43 ໂດລາ ດຽວນີ້ບວກນີ້ 58 ໂດລາ. ໂອ້ໂຫ ໂຫ ວ້າວ ຕະຫຼາດທອງຄຳມື້ນີ້ລຸຍກັນ ຫຍໍ້ມາຊື້ ຫຍໍ້ມາຊື້ເນາະ. ໂອກາດເບິ່ງເຂົາໄລຟ໌ສົດໄປນຳເນາະ ໄລຟ໌ສົດເຂົ້າຕາມ. Oh my god ຍອດມາກ ທອງຄຳມື້ນີ້ໂຫດມາກຂຶ້ນ.